ກັບຜັກເນົ່າ. ລ້າງແລ້ວບໍ່ຜັກເນົ່າ? ບໍ່ລ້າງອະໄລດອກ. ມັນຢູ່ສູງເທິງຟ້າ. ອະລ່ອຍຖືກໃຈ ອະນາໄມຖືກລືມ. ຕຳຕ່ອນຈ້າ ໃຫ້ເດັກໆ. ອຸ້ຍ ສວຍ ອັນແອນນາອອລ່າກວ່າໝູ່ເລີຍ. ໂຕະໃໝ່ແລ້ວຈ້າ. ເຮັດມື້ເຊົ້າ ມື້ເຊົ້າເໝືອນມືດມື້ເລີຍ. ຕົວນີ້ຕ່ຳກວ່າຕົວນັ້ນລະ. ອ້າວ ລົດຄັນນັ້ນ ຕົກໃຈເບິດ ຄືວ່າລອຍຟ້າຊັ້ນເດ. ສະບາຍດີ ສະບາຍດີຕອນສວຍທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລອງຊານເດີ້. ມື້ນີ້ກໍໄປຊື້ເຄື່ອງອັນ ວ້າ ລົ້ມອັນໜຶ່ງແລ້ວມັນກໍລົ້ມໝົດເລີຍເດ້ເນາະ. ລົ້ມອັນໜຶ່ງແລ້ວໄປໝົດເລີຍ. ໄປຊື້ເຄື່ອງຢູ່ສາງມາ. ຄືວ່າເຫັນເອົາເຈ້ຍເຊີ. ໂອ້ ບໍ່ຖ້າໃສ່ເຈ້ຍມັນກໍຕັ້ງໄດ້ນະ. ອີແມ່ລົ້ມອັນໜຶ່ງແລ້ວມັນລົ້ມເບິດເລີຍ. ໂອ້ ຄັນໃສ່ເຈ້ຍມັນຊິລົ້ມຍາກເດ້. ແມ່ນຫວາ? ຊິຢູ່ດີ. ເອົ້າ ເບິ່ງ ອັນນີ້ກໍລົ້ມແບບນີ້ ລົ້ມອັນໜຶ່ງແລ້ວໄປເບິດເລີຍ. ໃສ່ເຈ້ຍ ໃສ່ບາງອັນສັ້ນ ບາງອັນມັນຕັ້ງ. ໂອ້ ແມ່ ເຊົາຊະແມ່. ແຕກຍ້ອນ ແຕກແລ້ວແບບ ອັນ ເອົາລົດໄຟຟ້າເປັນແກ້ວມາ ອັນທ່ຽວໄປເອົາເຄື່ອງ ພໍດີ ອັນ ເອື້ອຍອູ້ກັບໄອ້ເຕີຍເພິ່ນມາທານ ອັນ ກິນຕຳ ເພິ່ນເອົາເຂົ້າປຸ້ນມາຕຳ ເລີຍໃຫ້ເສັ້ນເຂົ້າປຸ້ນ ອັນ ໄຊຍະ ອັນບໍ່ ນັ້ນກໍບ່າວໄຊຍະ ອັນ ມັກຂອງໄຊຍະ. ໃຫ້ໄອ້ເຕີຍ ອັນ ມາເອົາເຄື່ອງນະ ອັນ ດຳມື້ກີ້ນີ້ເດ້ ແມ່ລະຈັດຂຶ້ນ ດຽວໄປຕຳເຂົ້າປຸ້ນໃຫ້ເອື້ອຍອູ້ກ່ອນ. ຕົກອີກແມ່ນບໍ່? ປະ ເຈ້ຍແລ້ວແຫຼະ ປະຫັ້ນກໍໄດ້ ດຽວເຮົາເຮັດເອງກໍໄດ້. ມັນຕ້ອງເຈ້ຍແລ້ວແຫຼະ ຄືຢູ່ຮ້ານເອົາເຈ້ຍວາງ. ເຮົາໃສ່ແຕ່ໂຕອັນສັ້ນທີ່ມັນຕັ້ງບໍ່ໄດ້ຫັ້ນ. ແມ່ນແລ້ວວະ. ເວລາເຮົາໄຂອາຍມັນອອກລະ ເຄື່ອງຈັກມັນກໍເປົ່າເຮັດ ເປົ່າທຳງານໃຫ້ອຸນຫະພູມມັນປົກກະຕິ. ມັນເທົ່າໃດ? ພໍແລ້ວແມ່ ບໍ່ຕ້ອງໃສ່ກໍໄດ້ດອກ. ຊື້ເຄື່ອງຢູ່ສາງນີ້ຫວາ? ບໍ່ ຄ່າໄຟ. ເດືອນນີ້ 600,000 ປາຍນິດໜຶ່ງ. ມື້ວານນີ້ເຂົາມາປ່ຽນກົງເຕີໃຫ້ອີກແລ້ວເດ້. ຮະ? ກົງເຕີເກົ່າຫັ້ນອອກ. ເບິ່ງສາຍໄຟແມ່ນລະວ່າເອັດນັ້ນນະ ແມ່ນ ເຂົາເຈົ້າມາປ່ຽນກົງເຕີໃຫ້ທຸກຄົນ. ເບິ່ງສາຍໄຟແມ່ນ ບັກຍາວໆ ກໍຍັງແບບບໍ່ແປງໃຫ້ເລີຍ ບໍ່ໄດ້ເບິ່ງນຳ. ເຂົາເຈົ້າມາແປງ ອັນ ແປງແຕ່ຕອນເຊົ້າໆ ຫັ້ນ. ເອົາລະ ເປັນຫຍັງຄືປ່ຽນ? ມີມື້ກຳນົດອີກ ມັນເກົ່າຕິບໍ? ອີວ່າ ໜ້າຈະໝົດລຸ້ນແລ້ວ ເຂົາປ່ຽນໂຕໃໝ່ມາໃສ່ໃຫ້ ເນາະ. ຂອງພໍ່ສີມັນປ່ຽນແລ້ວ ຄ່າໄຟພຸ່ງກວ່າເກົ່າ. ລາວແຮ່ງຢູ່ເຮືອນຜູ້ດຽວເດ້ຫັ້ນນະ. ມັນພິລຶກໂພດບໍ່? ອ່ະ ດຽວໄປຕຳອັນເຂົ້າປຸ້ນກ່ອນ ດຽວຊິດົນເກີນ. ເຂົ້າປຸ້ນໄຊຍະ ເສັ້ນນ້ອຍໆ ແບບ ມັນເອົາອັນ ພໍດີແຊບເລີຍ ໃສ່ບັກເອິກນະ ກັບບັກນາວ ບັກນາວຈາກສວນເອີ. ແຕ່ວ່າຕຳຫຼາຍເລີຍ. ແດດຮ້ອນໆ ນີ້ນະ ໃສ່ນ້ຳປູ ນ້ຳປູໃສ່ຫຍ້າອີກ. ຊື້ໝາກເຂືອມ່ວງນຳມື້ນີ້ ໄປຕະຫຼາດໄດ້ໝາກເຂືອມ່ວງ ອັນ ລາຄາມັນລົງແລ້ວເນາະ ຕອນນັ້ນມັນໂລ 60 ຊິກໍເລີຍວ່າບໍ່ໄດ້ໃສ່ຊະ ເອົາໝາກເຂືອຂາວມາໃສ່ ໃສ່ໃຫ້ມັນງາມຫັ້ນແຫຼະ ເພາະວ່າສ່ວນໜ້ອຍຊິມີຄົນກິນ ໃສ່ໃຫ້ມີສີສັນ. ລໍບັກນາວອູ ຊິມີນ້ຳບໍ່? ເອີ ມີເດ້ເນາະ ຄືຊື້ຢູ່ຕະຫຼາດມື້ວານນີ້ນະ ເປືອກແຂງໆ ບໍ່ມີຮອດນ້ຳເລີຍ. ພໍດີເຕັມຄຸກ. ຊິໂຂນເອົາຊະ ເພາະວ່າບໍ່ຢາກຫຍວກ ອັນ ເສັ້ນມັນນ້ອຍ ລະຍະມັນຊິໝຸ່ນຫັ້ນນະ. ຕຳຍົກຄຸກອີກລະ. ຂ້າວໃຫຍ່ ປ້າ ຕຳຫຼາຍແຮງ ເອົາຍັງໄງຊິກິນໝົດ ພໍ່ບໍ່ຢູ່ຫວາ? ບໍ່ ເອີ ເສຍສະຖານ ພໍດີ. ກິນມານີ້ ຮະ ຕົວມັກຫວາ? ເອີ ມາ ເອີ ເຫັນຕົວກິນຢູ່ ແຊບລະບໍ່? ມັນກໍຄືອັນຜັກກະຖິນ ອ້ອຍ ຜັກເມັດກະຖິນຊະອີກ ມີຜັກເນາະ ກະຖິນ ແລ້ວກະຫອມຈຽວເພື່ອຕື່ມຄວາມຫອມ. ແຕ່ວ່າໃສ່ຫຼາຍມັນກໍຊິອົມນ້ຳຫັ້ນນະ. ປ້າ ດຽວທຸກຄົນ ຖາດໃຫຍ່ໆ ຖາດຕົວໃຫຍ່ສຸດເລີຍ. ໄປກິນນຳກັນເດີ. ເອົາມາແລ້ວ ຖາດໃຫຍ່ສຸດລະ ດຽວເອົາມາທານເຂົ້າກັບຍ່າງໂດຍ. ນີ້ຂະໜາດຕົ້ມໜ້ອຍດຽວເນາະ. ເອີ ປະມານກຳ ເອີ້ນແມ່ມາແມ່ ກິນເຂົ້າແລງຢູ່ບໍ່ນີ້? ເປັນແນວໃດ? ຕຳແບບນີ້ຄືຂ້ອຍມັກ ມັນຫວານໂພດ ເຈົ້າມັກບໍ່? ມັນໄດ້ເພິ່ນຫວານໂພດນະ. ກັບຜັກເນົ່າ ລ້າງແລ້ວບໍ່ຜັກເນົ່າ? ບໍ່ລ້າງກໍໄດ້ດອກ ມັນຢູ່ສູງເທິງຟ້າພຸ້ນ. ອະລ່ອຍຖືກໃຈ ອະນາໄມທຸກລືມ. ດຽວເອົາເປັບຊີບໍ່? ບໍ່ ບໍ່. ໄປແມ່. ທີ່ຈິງບາງຄົນບໍ່ມັກເສັ້ນນ້ອຍເນາະ. ຈິງເສັ້ນນ້ອຍກໍແຊບຕົວະ. ເນົ່າບໍ່? ແມ່ກໍມັກຢູ່ຫວາ? ງາມເລີຍ ເດັດຕະຫຼອດ ເດັດຕະຫຼອດ ມັນລະປົງຕະຫຼອດ. ຕິກ ມີລູກຄ້າມາສັ່ງແມງມຸມຢູ່ຕິ? ທານເຍອະໆ ບໍ່ມີ ມີແຕ່ພວກອາປາກເຂົາແຫຼະ. ສ່ວນຫຼາຍເຂົາກິນກົກໜຶ່ງຂອງກັນ. ກະແຊບເນາະ ເສັ້ນມັນນີ້ເນາະ. ແມ່ນລະບໍ່? ມັນກະແຊບດີເດ້ເນາະ. ຕຳຫຼາຍແລ້ວມັນມັກແຊບ. ເອີ ມື້ນັ້ນອັນເຂົາຕຳ ໂອ້ ເຫຼືອຫຼາຍຂະໜາດ. ໃສ່ເຄື່ອງປຸງຫຼາຍ ນີ້ກະຄືວ່າຍັງບໍ່ເຖິງມາທັນ. ນີ້ຄືງຽບເນາະ. ມື້ນີ້ວັນຫຍັງ? ງຽບບໍ່ມື້ນີ້? ເອີ ມື້ນີ້ງຽບ ແຕ່ວ່າຖ້າເບິ່ງຕອນແລງ ຕອນແລງ ຕຶ້ມ. ເຂົາບໍ່ໄດ້ຂາຍຕອນສວນແລ້ວ ແມ່ນຕອນແລງໄດ້ຂາຍ ເຂົາບໍ່ໄດ້ຂາຍຕອນ ຄັນໄດ້ຂາຍຕອນສວນແລ້ວຕອນແລງອະ ບໍ່ໄດ້ຂາຍປານໃດ. ຊ່ວງນີ້ເຂົາປິດຫຍັງ ປິດຮ້ານ ປິດອັນນັ້ນຢູ່ບໍ່ ປິດໂຮງຮຽນຢູ່ບໍ່? ເຂົາມັກແລງເດ້ ຟັງກິນເລາະ. ພັກແລງມັນກະໄດ້ເງິນເດືອນເຫາະ? ໄດ້ ອາທິດໜຶ່ງເດ້. ອາທິດດຽວຕິ. ຄັນແມ່ນລັດລະເຂົາພັກ 3 ເດືອນເດ້ ແມ່ນລະ. ກໍແຮງເອົາລັດນີ້ເນາະ ໂອ້ຍ ຈົນລືມ ເນາະ. ແຕ່ກີ້ເຮົາໄປໂຮງຮຽນກໍຈົນວ່າຢາກໄປໂຮງຮຽນເນາະ ເພາະມັນພັກດົນເນາະ. ເຫງົາເນາະ ມັນງຽບເດ້. ແຕ່ກີ້ລະເຫງົາງຽບໄປເລີຍ ແຕ່ກີ້ນະ ບໍ່ໄດ້ມີໂທລະສັບໃຫ້ເບິ່ງເນາະ. ມັນງຽບຄືເກົ່າ ໄປເຮັດວຽກ ອັນເສັງຮຽນພັກແລ້ວລະໄປເຮັດວຽກ 3 ເດືອນ. ເຂົາສ່ວນຫຼາຍເຂົາບໍ່ຢາກໄດ້ນັກຮຽນນະ ຕົວະເຂົາວ່າເຂົ້າໂຮງຮຽນແລ້ວ ວ້າວ ມາແຕ່ບ້ານນອກ ບັດເຂົ້າໂຮງຮຽນ ຂໍອອກມາບ້ານ. ຢູ່ພຸ້ນ ຢູ່ພຸ້ນຄົນກໍໄປອັນນັ້ນບໍ່ ສະໝັກຫຼາຍຢູ່ບໍ່? ຮະ? ຢູ່ພຸ້ນນະ. ຢູ່ໃສ? 5 ໃນ 6 ນະ. ເອີ ມີເນາະ ມີແຕ່ທີ່ບ້ານເຂົາຫັ້ນແຫຼະ ບໍ່ມີໃຜໃສ່ຄູໂຕເລີຍນະ. ປ.1 ຮອດ ປ.5 ເຮັດຫຍັງໄດ້? ອະນຸບານເລີຍຕິ. ຄືຊິຄືຢູ່ພີ້ແຫຼະ ອັນອະນຸບານຮອດອັນປະຖົມ. ເປັນຫຍັງຄືໂຕ ມັນກໍເຫັນເນາະ ໂດ ສູດບ້ານເນາະ ໂດດເນາະ ປີໜຶ່ງເດີ. ມີຫອຍກິນຫວານຄັກແທ້ວ່າ. ເຂົາຂາຍໄມ້ເທົ່າໃດ? ເຜັດ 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 ເຮັດໃຫ້ແນວໃດເຜັດນະ? ເຜັດ ເຮັດແນວໃດ? ໝາກເຜັດອະໄລເຕີ. ເອົາໄປໃສ່ອັນ ບໍ່ນະ ໄປເຮືອນໄອ້ຊີພຸ້ນຕິ. ເຫັນເພິ່ນລົດຢູ່ ໝາກເຜັດ ໝາກເຜັດ ຫາກະຕຶງ. ໝາກເຜັດ ໝາກເຜັດ ເວົ້າແມ. ຕຳຕ່ອນຈ້າ ໃຫ້ເດັກໆ. ອຸ້ຍ ສວຍ ອັນແອນນາອອຮ່າກວ່າໝູ່ເລີຍ. ໃຫ້ແອນນາຈ່າຍບໍ່? ອ່ະ ຄົກທີສາມ. ບໍ່ໃຫ້ລາວເລືອກ ໃຜໜ້າຕາດີສຸດ ໃຫ້ຄົກທີສາມ. ຮະ? ໃຜຂີ້ຮ້າຍສຸດຜູ້ນັ້ນຈ່າຍ. ອັນນີ້ຫຼໍ່ກວ່າໝູ່ຕິນີ້. ເອົ້າ ເພາະວ່າຜູ້ຊາຍຜູ້ດຽວເດ້ ຫຼໍ່ກວ່າໝູ່. ເວົ້າເລື່ອງໜ້າຕາເລີຍ ໃຜຂີ້ຮ້າຍຜູ້ນັ້ນຈ່າຍ. ຂີ້ຮ້າຍກິນຟຣີບາດນີ້. ບໍ່ ຊິຈ່າຍ ເຮົາຊິຈ່າຍ. ເວົ້າໜ້າຕາດີເລີຍ. ຄົກທີສາມແລ້ວເນາະນີ້. ຜູ້ໃດງາມ ຜູ້ນັ້ນເປັນຄົນຈ່າຍ. ສຸກູຂີ້ຮ້າຍກໍ ໃຊ່ ໃຊ່ ໂອນ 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 ໃຊ່ ໂອນ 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 ນີ້ຄືຂີ້ອາຍ ເອີ ເອົາຂີ້ອາຍຢູ່ຫັ້ນເດີ ຜູ້ໃດຂີ້ຮ້າຍຜູ້ນັ້ນຈ່າຍເດີ ເອີ ຜູ້ໃດ ເອີ ແຕ່ວ່າເອົາມາໃຫ້ຫົກເນາະ ແຕ່ວ່າເອົາຈານມາຫົກ ເອົາຄົນນີ້ ວ້າ ມື້ນີ້ຮ້ອນ ຮ້ອນທຸກຄົນ ແດດແທ້ແດດວ່າ ບັດມື້ເພິ່ນໄດ້ແດດເນາະ ເບິ່ງແຕ່ເຫື່ອ ໂອ້ ຜິວ ໃສ່ຖົງມືໄວ້ ແບບເວລາໄປສົ່ງຕຳໄປອີ່ຫຍັງນະ ໃສ່ຖົງມືໄວ້ ເພາະວ່າແດດມັນຮ້ອນ ຮ້ອນເລີຍ ອອກຮ້ອນນະ ມືອອກຮ້ອນນະ ມືກະໄໝ້ໄວ້ ມືກັບໜ້ານີ້ ມືໂຄດດຳເລີຍ ທັງດຳທັງຫ່ຽວ ແບບເຮົາມັນຈັບອັນເຜັດ ອັນແສບ ອັນສົ້ມ ອັນເຄັມຊີ້ນະ ມື້ໜຶ່ງຈັບຮ້ອນ ມື້ໜຶ່ງຈັບເຢັນ ລະມືນີ້ແບບດ້ານເລີຍນະ ມືນີ້ນະ ຮູ້ສຶກວ່າເປັນແບບແສບໆນະ ເປັນດຳໆແຫຼະໆ ພະຍາຍາມທາໂລຊັນໃສ່ຕະຫຼອດ ແຕ່ວ່າຕອນສວຍນີ້ຄືຊິບໍ່ທັນໄດ້ທາ ມີແຕ່ອັນທາຕອນກາງຄືນຫັ້ນນະ ແບບຮູ້ເມື່ອມາແລ້ວກະມາທາ ຮູ້ເມື່ອມາແລ້ວມາທາ ດຽວນີ້ເອົາໄຄແລ້ວເດ ແຕ່ກີ້ນີ້ແຮ່ງເປັນປ່ຽງ ຄືແບບຄືເຂົ້າຟ້າເລີຍ. ຕອນນີ້ນ້ອງໆເພິ່ນກໍຍັງພາກັນກິນຕຳຢູ່ທຸກຄົນ. ເອື້ອຍອູກັບເອື້ອຍໂຕ້ຍເພິ່ນອອກເມືອແລ້ວເນາະ ພໍດີເພິ່ນໄດ້ ເພິ່ນຊິໄປສົ່ງເຄື່ອງ ໄປສົ່ງເຂົ້າ. ຮ້ອນແບບນີ້ ຄັນວ່າບໍ່ນຸ່ງເສື້ອແຂນຍາວຂາຍາວໃສ່ອີ່ຫຍັງຫັ້ນນະ ແບບໄໝ້ເລີຍແຫຼະ ຮ້ອນຈົນໄໝ້ຫັ້ນນະ ເປັນກ້ານເລີຍ. ນ້ອງໆເພິ່ນມາກິນຕຳເບິດສາມຄົກເນາະ ວ່າອັນເຂົາເຈົ້າມາມື້ວານນີ້ມາຫ້າຄົນເບິດຫົກຄົກ. ເອີ ອັນນີ້ມາຫ້າຄົນ ທີ່ຄິດວ່າມາຫົກຄົນນີ້ນະ ເອົາຈານໃຫ້ເຂົາເຈົ້າຫົກຄົນ ເຂົາເຈົ້າຖ້ວຍ. ອັນນີ້ກໍເປັນອັນນ້ອງໆທີ່ຢູ່ແຖວບ້ານນີ້ແຫຼະເນາະ ຢູ່ແຖວບ້ານອັນຄອນວັດນີ້ແຫຼະ. ອັນຜູ້ທີ່ເຂົາເຈົ້າມາມື້ວານນີ້ ນ້ອງໆມາມື້ວານນີ້ນະ ແມ່ນຢູ່ນາໄຊ ຢູ່ໄກເຕີບທຸກຄົນ ທາງກະບໍ່ດີອີກ ທາງຂີ້ລ້າຍອີກຫັ້ນນະ ຢູ່ພຸ້ນນະ. ແຕ່ອັນນີ້ມີແຕ່ຢູ່ອ້ອມແອ້ມແຖວບ້ານເຮົານີ້ແຫຼະ ຢູ່ຄອນວັດນີ້ລະ. ອູ້ເພິ່ນກະເອົາເຄື່ອງມາໃຫ້ຫຼາຍຢ່າງຢູ່ ມື້ນີ້ກະໄດ້ ພໍດີໄດ້ໃສ່ຕຳອີກລະ. ມື້ວານນີ້ກໍໄປຊື້ຢູ່ຕະຫຼາດຜັກບົ້ງ ຜັກບົ້ງໜອງ ຊ່ວງນີ້ອັນຫຼາຍໆ ແລ້ວກໍຕ້ອງຂາຍຖືກອີກນະ. ຊິໄປເອົາກໍບໍ່ທັນໄປເອົາເດ້ ຊິໄປອັນເກັບຢູ່ອັນສວນແມ່ຈັນກໍບໍ່ທັນ ບໍ່ທັນໄປເກັບ ມີແຕ່ເອື້ອຍອູ້ເອົາມາໃຫ້ຈຶ່ງອັນໄດ້ໃສ່ຫັ້ນນະ. ແລ້ວກໍໝາກນາວລາວ ແລ້ວກໍໝາກນາວ ໝາກນາວຢູ່ສວນເອື້ອຍອູ້ ນ້ຳຫຼາຍໆເດ້. ແຕ່ວ່າຕິກຫາກໍໄປຊື້ມື້ວານນີ້ 2 ໂລ ຊື້ຢູ່ຕະຫຼາດຫັ້ນນະ. ແລ້ວຂອງອູ້ຫັ້ນເອົາໄວ້ກ່ອນ ເບິດແລ້ວຈຶ່ງຊິໃສ່. ໂຊ ໄກ່ມັກ ມັກອັນໄປຕອດແຕ່ຖັງໂຟມ. ໂຊ ຕອນນີ້ກໍບໍ່ຄ່ອຍມີອໍເດີປານໃດ ມີແຕ່ພວກນ້ອງໆເພິ່ນມາກິນຕຳຫັ້ນ. ຄືມື້ວານນີ້ຈົນບໍ່ໄດ້ນັ່ງພັກເລີຍນະ ແບບມາຕໍ່ໆກັນເລີຍຫັ້ນນະ ລູກຄ້າມານະ. ເອີ ບາງທີກໍມາພ້ອມກັນ ບາງທີກໍມາຕໍ່ໆກັນ. ອຸບຜິວໄວ້ ແລ້ວແຕ່ອາລົມ ແລ້ວແຕ່ອາລົມ ແຕ່ວ່າກໍຕ້ອງໄດ້ນຸ່ງເສື້ອແຂນຍາວຂາຍາວຕະຫຼອດນະ. ແຕ່ມືນີ້ບໍ່ຄ່ອຍໄດ້ອຸບນະ ແຂນມັນບໍ່ຮອດ. ປານຍາມໜາວເລີຍ ຊ້ອນເສື້ອໃສ່ປານຍາມໜາວ. ໂອ້ ມີລູກຄ້າຊິມາສັ່ງ ເອີ ບໍ່ແມ່ນ ເຂົາເຈົ້າມາສົ່ງເຄື່ອງ. ສະບາຍດີດູເຕີງ ສະບາຍດີ. ຕອນນີ້ອອກເອົາລົດອັນໄຟຟ້າມາສົ່ງປິ່ນແກ້ວ ກໍເລີຍວ່າມາແວະຊື້ນ້ຳປັ່ນເນາະ ມາແວະຊື້ປັ່ນຊາຂຽວຢູ່ຮ້ານເປີດໃໝ່. ໄອ້ເພິ່ນຫາກະເປີດໃໝ່ເດ້ ສອງສາມມື້ນີ້ແຫຼະ ມາລອງເບິ່ງ. ແມ່ນຫຍັງ? ແມ່ນຫຍັງ? ນີ້ ນີ້ຫຍັງ? ນີ້ ອັນນີ້ກໍຢູ່ແຖວອັນໜ້າຕະຫຼາດແຫຼະທຸກຄົນ ທາງເຂົ້າຕະຫຼາດນີ້ເນາະ. ເມືອ ແປັບໜຶ່ງ ແປັບໜຶ່ງກ່ອນ ຖ້າອາປັ່ນກ່ອນຈັ່ງເມືອ ຖ້າອາປັ່ນ ປັ່ນກ່ອນ ເບິ່ງຮ້ານງາມໆ. ເປັນຮ້ານອັນ ເປັນຮ້ານນ້ຳປັ່ນ ເປັນຮ້ານຊາຊົງ ອັນກາເຟຊົງ ຊາຂຽວ ຊາຫຍັງມີເບິດເລີຍນະ. ກໍດີຄືກັນ ເພາະວ່າຢູ່ບ້ານເຮົາ ຊອກກິນຍາກໆ ແບບຮ້ານແບບຄືຢູ່ວຽງຫັ້ນນະ ຮ້ານທີ່ແຊບຫັ້ນນະ. ນີ້ກໍມາລອງຄັ້ງແລກຄືກັນ ຖ້າເບິ່ງເນາະວ່າຊິເປັນແນວໃດ. ເອີຍ ເອີຍ ມັມບໍ່? ງາມບໍ່? ງາມບໍ່? ງາມ. ເບິ່ງເຂົາເຈົ້າປັ່ນເອົາແທ້ວ່າ. ໂອ້ ລືມວ່າ ອັນ ຕ້ອງຢືມຕັດຜົມໃໝ່ເດີ ນ້ອງສະວິດຕັດຜົມໃໝ່ ເປັນແນວໃດ? ໄຫ້ບໍ່? ຕ້ອງໄຫ້ບໍ່? ໄປຕັດຜົມແຕ່ ໄຫ້ບໍ່? ໄຫ້ຫວາ? ໄຫ້ ຫົວຮ້ອນເລີຍ. ໂອ້ ຈັກເວົ້າອີ່ຫຍັງ. ນີ້ກໍເປັນບັນຍາກາດຕອນແລງທຸກຄົນ. ອັນນີ້ແມ່ນອັນຢູ່ທາງນອກເນາະ ອັນນີ້ຈະເປັນອັນເສັ້ນຫຼັກທີ່ແບບວ່າຜ່ານໄປແຕ່ລະບ້ານເລີຍ ຢູ່ແຖວຕະຫຼາດ ແຖວອັນແບບວ່າທາງນອກຫັ້ນນະ. ອັນນີ້ກໍເຂົ້າໄປອັນຕະຫຼາດອັນນີ້ ຜ່ານໄປສຳຄອນ ວັງຫຼວງຫຍັງກໍໄປເສັ້ນນີ້ແຫຼະ. ຖືວ່າເປັນຖະໜົນເສັ້ນຫຼັກເລີຍກໍແມ່ນເນາະ ຖະໜົນເປັນທາງໃຫຍ່ເລີຍຊີ້ນະ. ໄປທາງນີ້ກໍແມ່ນໄປທາງອັນບ້ານເອື້ອຍອູ່ ໄປທາງໂພນມ່ວງ ຫີນໂສພຸ້ນລະ. ອັນນີ້ອັນເພິ່ນຈະເປັນຮ້ານແປງລົດ ແລ້ວກະມີຮ້ານນ້ຳຢູ່ນີ້ ແມ່ນບໍ່ເຕີງ? ອັນນີ້ກໍມີແຕ່ຊິຢາກເມືອອັນນີ້ນະ. ເດ ໄດ້ລະ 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 ເດ ນ້ອງເຮັດແລ້ວລະ ແລ້ວ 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 ແລ້ວ. ອຸ້ຍ ບໍ່ລົງ ບໍ່ລົງ ບໍ່ລົງ. ເອົ້າ ລົງຊະ ຢາກລົງນະ. ເອົ້າ ລົງ. ເບິ່ງດູ ນັ້ນນະ ຕົບມືອີກ ນ່າ ນ່າ ມັກເດ້ເນາະ ເຕີງ ເຢິງ ມັກຫວາ ມັກ ບັກເຕີງເຢິງນີ້ເນາະ. ໂຕນີ້ກໍເປັນຕອນແລງ ເຂົາເຈົ້າທ່ຽວໄປຕະຫຼາດຕະລີນະທຸກຄົນ. ແບບແຖວນີ້ຄຶກຄື້ນຢູ່ເດ້ ເພາະວ່າມັນເປັນແຖວຕະຫຼາດເດ້ເນາະ. ມີລົດທ່ຽວໄປທ່ຽວມາຫຼາຍຄັນຢູ່. ຄືເຮືອນຕິກແລ້ວມັນໄດ້ເຂົ້າຮ່ອມໄປອີກແລ້ວ ບໍ່ຄ່ອຍມີລົດປານໃດເນາະ. ຄັນວ່າໂຮງຮຽນປິດຫັ້ນນະ ມັນມີລົດຫຼາຍຕອນອັນເຂົາເຈົ້າໄປໂຮງຮຽນ ແລ້ວກໍເລີກໂຮງຮຽນແຖວໃນເຮືອນຕິກເນາະ. ດຸຍ ເກັ່ງເດ້ຫັ້ນ. ໂອເຄ ໄດ້ລະ ຂອງເຮົາໄດ້ລະ. ໄປ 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 ປະ ຖິ້ມ ຖິ້ມອຶຊະ. ໄປ ໄດ້ລະ ໄດ້ລະຈ້າ ປັ່ນຊາຂຽວຂອງເຮົາ ເທົ່າໃດ? ໂອເຄ ຕະຫຼາດ ທຸກຄົນ ມາແວະຕະຫຼາດ ມາຊື້ຂະໜົມ. ເອົາຂະໜົມຕຸປາໃຫ້ແດ່ ເອື້ອຍ. ແມ່ຄ້າບໍ່ໄດ້ຍິນ. ເອື້ອຍ ເອົາຂະໜົມຕຸປາໃຫ້ແດ່. ເອົາສອງອັນ 5000 ແມ່ນບໍ່? ເອົາ 10 ພັນ. ເບິ່ງ ເບິ່ງເຕີງ ຈ່າຍເງິນກ່ອນ. ເອົາໄວ້ກະຕ່າເລີຍກໍໄດ້. ເງິນຢູ່ຜ້າກັນເປື້ອນ. ໂອເຄ ເຮົາໄດ້ຂະໜົມແລ້ວ ບັດນີ້ຊິອອກເມືອເລີຍ. ໂອ້ ມື້ນີ້ຄົນມາຕະຫຼາດຫຼາຍໆເນາະ. ນີ້ກໍຊິຮອດອັນມື້ເຂົ້າໂຮງຮຽນແລ້ວ ກໍພາກັນມາຊື້ເຄື່ອງໃຫ້ລູກໃຫ້ຫຼານ. ໄປ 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 ເຕີງນີ້ຂີ້ດື້ຫຼາຍລະ. ນີ້ ຈອມຍຸງນີ້. ປິກໆ ຢູ່ໃສປິກໆ? ດຽວອອກເມືອກ່ອນທຸກຄົນ. ເປັນຄຶກຄື້ນເນາະຕະຫຼາດມື້ນີ້. ຕອນນີ້ມາຮອດເຮືອນແລ້ວທຸກຄົນ. ມາໄປເລາະຊື້ຈອກ ອັນຈອກຖືກຈີ່ກໍບໍ່ມີ ແຕ່ລະຮ້ານບໍ່ມີເລີຍເນາະ. ຮ້ານໃດກໍບໍ່ມີຈອກອັນນີ້ນະ ເອົາໄວ້ໃສ່ເປັບຊີເນາະ ຈອກ 22 ອອນ. ທີ່ໃດກໍບໍ່ມີ ດີແຕ່ຢູ່ມິນິມາດມີ. ຫາກໍມາໄປອີກລະ ມາເຕີງ. ໂອ້ ເຈົ້າເອົາລົດໄປເດ້ ໄປຮັບຊິມ ມີບໍ່? ຊິມນ້ຳປັ່ນ ຄືເປັນສີອັນນັ້ນນີ້ເນາະ ມັນຄືເປັນສີເຂັ້ມໆ ວ່າປານນັ້ນ. ອັນຕິກສັ່ງອັນເພີ່ມຊັອດນີ້ເດ້ ເພີ່ມຊັອດກັນ. ເບິ່ງຕົ້ມໄກ່ໃນນີ້ ອໍ ລົ້ນ ມັນເປື່ອຍ. ມາພີ່ແມ່ ບາຍບາຍ. ໄປຕະຫຼາດອີກ. ເຂົາເຈົ້າພັກແລງ ເຂົາເຈົ້າພັກໂຮງຮຽນນະ ນ້ອງສາວກໍເລີຍວ່າມາບ້ານ. ດູດບໍ່ຂຶ້ນ ຂາໝົກ. ກະຢູ່ຮ້ານອັນເມືອງຫຼວງຫັ້ນນະ ຕິກມັກໆ ລະປັ່ນ. ມັນຄ້າຍຄືຊາຂຽວອາເມຊອນເລີຍ. ໝົກຄາ ແລງມາແລ້ວຄືວ່າຮູ້ສຶກວ່າຫິວມາກ. ຂະໜົມແຊບເດ້ ເຫັນອັນເປັນສີຂຽວອີກລະ ອາປ້າຊື້ມາໃຫ້ກິນນະ ກໍແຊບໆ. ເຂົາເອີ້ນຂະໜົມອີ່ຫຍັງທຸກຄົນ ມັນຄ້າຍໆຄືຂະໜົມຮັງເຜິ້ງ ແຕ່ມັນບໍ່ແມ່ນ. ເປັນຮູບຕົວປາ ມັນມີຮູບຕົວປາກັບຮູບດອກໄມ້ ທີ່ເຄີຍຊື້ແລ້ວເປັນດອກໄມ້ຄືວ່າບໍ່ແຊບ ກໍເລີຍເອົາແຕ່ຕົວປາ. ມັນເປັນຕົວປານີ້ກໍຮູ້ສຶກວ່າແຊບ ແຕ່ວ່າທັງໆທີ່ເປັນແປ້ງດຽວກັນເດ້ ແປ້ງອັນຖັງດຽວກັນ ໄສ້ວານີລາຄືກັນ ໄສ້ນົມ ບໍ່ແມ່ນວານີລາ ຫຼືວ່າແມ່ນລະ ແຕ່ຮູ້ສຶກວ່າລົດຊາດມັນບໍ່ຄືກັນ. ເຫັນອາປ້າຊື້ມາກິນກໍແຊບໆ ວ່າຕົວເອງຊື້ກິນຄືວ່າບໍ່ແຊບ ໄປຊື້ມາກິນອີກ ແລ້ວມາກິນຂອງໝູ່ນີ້ຈັ່ງແຊບອະ. ຍັງບໍ່ອີ່ມ ກິນອັນນັ້ນ ແຕ່ວ່າຮູ້ສຶກວ່າຢາກກິນເຂົ້າຫັ້ນນະ ກິນອັນນັ້ນຮອງທ້ອງ. ແລ້ວນີ້ ປາແດກຊົງເຄື່ອງທີ່ຕິກສັ່ງມານະ 20,000 ກີບ ຄືເປັນຕອນແບບຊີ້ເນາະ ຄິດວ່າມັນຈະເປັນມົນໆ. ມາບ່າຍກິນກັບເຂົ້າໜຽວເຢີ. ອັນນີ້ຈະມີໝາກ ເອີຍ ເຢີ. ບໍ່ຮູ້ວ່າເປັນປາອີ່ຫຍັງ ເຜັດທອດກະທຽມ ກະທຽມ ຫົວສີໄຄທອດ. ມັນຄືເປັນຕອນຊີ້ເນາະ ມັນບໍ່ແມ່ນປາແດກຕິ ອີ່ຫຍັງກໍ ມັນຄືບໍ່ແມ່ນປາແດກ ມັນຄືແບບຈືນປາຊື່ໆຫັ້ນນະ. ເດ້ ມັນເປັນຕອນແບບຄືຈືນປາ ນີ້ ຄືກິນຈືນປາ. ໝາກເຜັດ ຟີລແບບຈືນປາໃສ່ເຄື່ອງຫຼາຍໆນະ ຄືວ່າ ກິນເຂົ້ານຳກັນເດີທຸກຄົນ. ແຊບ. ທີ່ເຫັນຢູ່ເຂົາເຈົ້າຂາຍຢູ່ວຽງນະ ເຂົາເຮັດເປັນກ່ອງ ຄືເປັນປາແດກທອດ ມັນເປັນຕ່ອນນຸ້ມໆນະ ວ່າຊິສັ່ງມາຊີມຢູ່. ຄິດວ່າຊິບໍ່ເຜັດ ບໍ່ເຜັດອີກ ເຜັດອີກ. ເຜັດເລີຍ ຄິດວ່າຊິບໍ່ເຜັດເດີ. ເຜັດຂະໜາດ. ຄິດວ່າຊິບໍ່ເຜັດ ງັບໄປໝາກໜຶ່ງ. ອີພໍ່ເອັດໂຕມາໃຫ້ໃໝ່ພຸ້ນ. ເອັດໂຕໃໝ່ແລ້ວຈ້າ. ເຮັດມື້ເຊົ້າ ມື້ເຊົ້າ ມື້ ມື້ ຕົວນີ້ຕ່ຳກວ່າຕົວນັ້ນ ເອີ ແມ່ນ ຕົວນີ້ຕ່ຳກວ່າໂຕນັ້ນຫັ້ນເນາະ ແລ້ວກໍນ້ອຍກວ່າບໍ? ສ່ຳກັນຫວາ? ຕົວນັ້ນຍັງວ່າຊິຕັດຂາມັນລົງ ເພາະວ່າມັນສູງຫັ້ນນະ. ຕົວນີ້ແຮງສູງກວ່າຕົວນັ້ນອີກ ຊິໄດ້ຕັດຂາມັນລົງອີກແລ້ວນີ້. ເວລານັ່ງແລ້ວມັນຄືວ່າສູງໆຫັ້ນນະ. ໄດ້ໃໝ່ລະ ເປັນເບົາໆ ເຂົາຊິບໍ່ຍົກໜີເລີຍຫວາ. ຕົວນັ້ນຫັ້ນໜັກເດ້ນີ້ ໂຕທຳອິດນີ້ນະ ໂຕນີ້ນະ ໜັກເດ້ນີ້. ຊິໄປຊື້ຜ້າຢາງອີກ ຂາດບໍ່ລະ. ພໍດີເອົາມາໃສ່ໂຕນີ້ແດ່. ປ້າ ເບິ່ງເພິ່ນກົບແດ່ ລະອຽດລະອໍຂະໜາດເລີຍ ກຽງຟິບເລີຍ ບໍ່ມີຄົມເລີຍ ລຽນນຽນເລີຍ ປານທາງໂຮງຄູ. ທຸກຄົນເບິ່ງອັນຝົນຕົກແມ ມັນໜ້າຈະຕົກແຕ່ໝ່ອງດຽວຕິບໍເນາະ ຫຼືວ່າມັນຍັງຊິລາມມາພີ້ຫວາ. ອັນນີ້ແມ່ນບ້ານອັນຄົນລາວເດີ ຈິກມາເລາະຊອກຊື້ອັນ ອ້າວ ລົດຄັນນັ້ນ ຕົກໃຈເບິດ ຄືວ່າລອຍຟ້າຊັ້ນເດ. ມາເລາະຊື້ອັນຜ້າປູໂຕະຫັ້ນນະ ຜ້າຢາງຫັ້ນນະ ເລາະອີ່ອັນແຖວບ້ານນະ ຢູ່ໃສກໍບໍ່ມີ ກໍເລີຍວ່າ ອ້າວ ນີ້ຮ້ານເປີດໃໝ່ຫວາ. ໂອ້ ຮ້ານກໍແຕ່ວ່າຮ້ານໝາລ່າຢູ່ນີ້ເນາະ ຫາກໍຮູ້ ເພາະວ່າບໍ່ຄ່ອຍໄດ້ທ່ຽວທາງນີ້ ແລ້ວກໍເລີຍວ່າຊິມາຊອກຊື້ຢູ່ອັນຕະຫຼາດໃໝ່ຢູ່ໂພນເຫຼົ່ານີ້ເນາະ ຮ້ານຢູ່ໂພນເຫຼົ່ານີ້. ຢູ່ນີ້ກໍມີຕະຫຼາດອີກຕະຫຼາດໜຶ່ງເດີ ເປັນຕະຫຼາດໃຫຍ່ຄືກັນ. ຈະມີໄໝເນາະ ຊິໄປປູໂຕະໃໝ່ຫັ້ນນະ ໂຕະເກົ່າຄືກັນ ເພາະມັນຂາດລະ. ໃນຕອນນັ້ນເຮົາມາຊື້ຢູ່ຮ້ານນີ້ ໄປເບິ່ງຢູ່ຮ້ານເທິງພຸ້ນ ເພາະວ່າມັນຖືກກວ່າ. ມັນຊິບໍ່ມາຮອດກໍມາຮອດຈັ່ງໃດເດ. ນີ້ກໍຄືຕະຫຼາດອັນທີ່ມັນໄຟໄໝ້ຫັ້ນນະ ທີ່ຈິກເຄີຍຖ່າຍລົງໄປເນາະ ຕະຫຼາດທີ່ໄຟໄໝ້. ອັນນີ້ກໍຈະແປງໃໝ່ລະ ແຕ່ວ່າຍັງແປງບໍ່ເບິດດອກ. ບັນຍາກາດຕອນແລງຢູ່ແຖວນີ້ກໍຊິເປັນແບບນີ້ແຫຼະ ມັນຈະບໍ່ຄ່ອຍ ມັນຄຶກຄື້ນແຕ່ລົດໃຫຍ່ທ່ຽວນີ້ແຫຼະ ລົດລາກລົດຫຍັງນີ້ແຫຼະ. ແລ້ວກໍລືມລະ ຮ້ານນີ້ເນາະ ນີ້ ມາຮ້ານນີ້ ມີໄໝນາ ໃຄແຕ່ມີທຸກຄົນ ຄິດວ່າບໍ່ມີອີກ ຈັກຊິໄປເລາະໃສ ຊື້ໃສອີກແລ້ວເນາະ. ເອົາລາຍເກົ່າເລີຍ ນີ້ເປັນລາຍຫີນອ່ອນບໍ ແມ່ນບໍ່? ເພາະວ່າມັນມີສອງລາຍເນາະ ກໍເລີຍວ່າເອົາລາຍເກົ່າຊະ ໃຫ້ເພິ່ນຕັດອັນແຜ່ນລະແມັດໃຫ້ ເພາະວ່າຊິອັນເອົາໄປໃສ່ອັນສາມໂຕະຫັ້ນເນາະ ໃສ່ອັນໂຕະລວກຫັ້ນອີກ ມັນຈຶ່ງເຊັດອອກງ່າຍນະ. ແລ້ວກະໂຕະອີ່ພໍ່ເຮັດໃໝ່ຫັ້ນ ແລ້ວກະໂຕະເກົ່າຫັ້ນ ເພາະວ່າມັນຂາດລະ 3 ແມັດ ແມັດໜຶ່ງ 20 ພັນ. ແຖວນີ້ຮ້ານຂາຍອັນນີ້ຫັ້ນຫຼາຍໆເດ້ ກັບຮ້ານຂາຍໂທລະສັບນະ ຢູ່ແຖວນີ້. ແຕ່ວ່າເຂົາເຈົ້າກໍເລີ່ມປິດຮ້ານໄປລະ ຄ່ຳລະ.